ກອງປະຊຸມພົບປະແລກປ່ຽນບົດຮຽນລະຫວ່າງໜ່ວຍຊາວໜຸ່ມຫ້ອງການເມືອງ ປກສ ແຂວງຫົວພັນ ແລະ ຮາກຖານຊາວໜຸ່ມ ປກສ ເມືອງວຽງໄຊ ໃຫ້ນັບມື້ມີຄວາມສະໜິດແໜ້ນ ແລະ ມີທ່າກ້າວອັນໃໝ່. ດັ່ງນັ້ນ, ມາໃນວັນທີ 25 ເມສາ 2025 ນີ້, ໜ່ວຍຊາວໜຸ່ມຫ້ອງການເມືອງ ປກສ ແຂວງຫົວພັນ ໄດ້ຈັດກອງປະຊຸມແລກປ່ຽນບົດຮຽນນຳກັນຂຶ້ນ ຢູ່ທີ່ສະໂມສອນ ປກສ ແຂວງຫົວພັນ ໂດຍການເປັນກຽດເຂົ້າຮ່ວມຂອງສະຫາຍພັນໂທ ວົງພັນ ແກ້ວເພັງຄຳ ຫົວໜ້າຫ້ອງການເມືອງ ປກສ ແຂວງ, ມີທ່ານພັນໂທ ພວງເພັດ ສອນມີໄຊ ຮອງກອງບັນຊາການ ປກສ ເມືອງວຽງໄຊ ພ້ອມດ້ວຍບັນດາສະຫາຍເລຂາຄະນະ ແລະ ສະມາຊິກຊາວໜຸ່ມທັງສອງຝ່າຍເຂົ້າຮ່ວມ. ການພົບປະແລກປ່ຽນບົດຮຽນຄັ້ງນີ້ ທັງສອງຝ່າຍໄດ້ຜັດປ່ຽນກັນລາຍງານສະພາບຈຸດພິເສດ, ການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ປຸກ, ການເຄື່ອນໄຫວນຳພາຊີ້ນຳໃຫ້ກັນແລະກັນຮັບຊາບ, ໂດຍສະເພາະແມ່ນວຽກງານການເຄື່ອນໄຫວຕາມສິດພາລະບົດບາດຂອງວຽກງານຊາວໜຸ່ມ, ຕະຫຼອດຮອດການພັດທະນາເສດຖະກິດສັງຄົມ, ພ້ອມທັງໄດ້ຕີລາຄາຄືນສະພາບການເຄື່ອນໄຫວຕະຫຼອດໄລຍະຜ່ານມາ. ວຽກທີ່ຈະຕ້ອງໄດ້ສືບຕໍ່ຮ່ວມມືຈັດຕັ້ງເຄື່ອນໄຫວໃນຕໍ່ໜ້າ. ຜ່ານການພົບປະແລກປ່ຽນບົດຮຽນໄລຍະຜ່ານມາ ເຫັນວ່າ ເລຂາຄະນະຊາວໜຸ່ມທັງສອງຝ່າຍ ໄດ້ຖືເອົາວຽກງານສຶກສາອົບຮົມການເມືອງແນວຄິດເປັນກົກ ເພື່ອເຮັດໃຫ້ສະມາຊິກມີຄວາມຕື່ນຕົວ ເປັນເຈົ້າການໃນການປະຕິບັດໜ້າທີ່ວຽກງານ, ມີຫົວຄິດປະດິດສ້າງ, ມີຄວາມຊື່ສັດສຸດຈະລິດ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ວຽກງານຂອງຕົນ, ມີຄວາມຈົງຮັກພັກດີຕໍ່ປະເທດຊາດ, ພ້ອມກັນພັດທະນາຊາວໜຸ່ມຂອງຕົນໃຫ້ມີຄວາມເຂັ້ມແຂງ, ເຄົາລົບລະບຽບກົດໝາຍ, ພ້ອມທັງເອົາໃຈໃສ່ໃນການເປັນເຈົ້າການຕ້ານ ແລະ ສະກັດກັ້ນບັນດາປາກົດການຫຍໍ້ທໍ້ຕ່າງໆ ທີ່ອາດຈະເກີດຂຶ້ນຢູ່ໃນກົມກອງ ກໍຄືບ້ານເມືອງຂອງຕົນ ເພື່ອໃຫ້ມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ. ການພົບປະແລກປ່ຽນບົດຮຽນລະຫວ່າງໜ່ວຍຊາວໜຸ່ມຫ້ອງການເມືອງ ປກສ ແຂວງຫົວພັນ ແລະ ຮາກຖານຊາວໜຸ່ມ ປກສ ເມືອງວຽງໄຊ, ທັງສອງຝ່າຍຍັງໄດ້ພ້ອມກັນເຊັນບົດບັນທຶກກອງປະຊຸມ ເພື່ອສືບຕໍ່ແລກປ່ຽນບົດຮຽນນຳກັນຕື່ມອີກໃນຕໍ່ໜ້າ. ພາລະກິດຈະໄກຫຼືໃກ້ ຕັ້ງໜ້າປະກອບສ່ວນຮັບໃຊ້ ໃຫ້ລອນໜ້າທີ່ຊາດປະຊາໄດ້ມອບໝາຍ. ຂໍຝາກຄວາມມ່ວນຊື່ນ ທຸກສີວັນໝັ້ນຍືນ ຮ່ວມແຮງກັນບຸກບືນ ພ້ອມກັນກ້າວຂຶ້ນສູ່ຫຼັກໄຊຈຸດໝາຍ.